ຍົມເລີຍປະ? ກິນເດີ. ໂອເຄເນາະ ດຽວມື້ນີ້ບ່າວເລີດຈະພາທຸກຄົນເຂົ້າໄປທ່ຽວໄປຊົມຖ້ຳນາງນອນເນາະ. ດຽວນີ້ເຮົາຢູ່ຂົວໂຕທາງເຂົ້າເນາະ ເປັນຊື່ຂົວຊື່ຫຍັງ? ຂົວສີຟ້າ. ຂົວສີຟ້າເນາະ. ດຽວພາທຸກຄົນໄປນຳມານຳກັນໄດ້ເນາະ. ວິວງາມແຮງເນາະທຸກຄົນ. ເບິ່ງວິວພູຜາທາງຫຼັງເນາະ ສູງແຮງ. ພູຜາທາງຫຼັງສູງແຮງ. ພູຜາທາງຫຼັງເນາະ ທີ່ໄປຝັ່ງນັ້ນ ລ່າສຸດ. ດຽວໃຫ້ຕາກ້ອງຍ່າງໄປກ່ອນເນາະ. ດຽວຈະພາທຸກຄົນເຂົ້າໄປທ່ຽວໄປຊົມທາງໃນເນາະ ແລ້ວກໍຈະພາເຂົ້າໄປເບິ່ງໃນຖ້ຳ ຊື່ວ່າຖ້ຳນາງຟ້າ ຫຼືວ່າຖ້ຳນາງນອນເນາະ. ຂົວນີ້ກໍເປັນອີກຂົວໜຶ່ງທີ່ພິເສດເນາະ. ໃຜມາທ່ຽວວັງວຽງບໍ່ໄດ້ມາຖ່າຍຮູບຢູ່ຂົວນີ້ ຖືວ່າບໍ່ຮອດວັງວຽງເນາະ. ຫຼັງຈາກລົງຈາກຂົວມາແລ້ວກໍມາແວ່ຖາມຂໍ້ມູນຊື້ປີ້ເນາະ. ຫຼັງຈາກໄດ້ປີ້ແລ້ວກໍພາກັນຍ່າງໄປຈຸດຫົນທາງທີ່ຈະພາທຸກຄົນໄປຖ້ຳນີ້ເລີຍເນາະ ໄປນະ. ຫຼັງຈາກຍ່າງມາຮອດຈຸດນີ້ຈະເປັນຈຸດກວດປີ້ຂອງທຸກຄົນເນາະ ທີ່ຈະເຂົ້າໄປຊົມໄປທ່ຽວຢູ່ທີ່ຖ້ຳນາງຟ້າ ຫຼືວ່າຖ້ຳນາງນອນເນາະ. ມັນຈະມີສອງຖ້ຳຢູ່ສະຖານທີ່ດຽວກັນ. ຈະມີຈຸດນັ່ງພັກໃຫ້. ແລະຕອນນີ້ກໍພາທຸກຄົນມາຮອດໜ້າຖ້ຳເປັນທີ່ຮຽບຮ້ອຍເນາະ. ຕົວທາງໜ້າຈະເປັນຈຸດທາງເຂົ້າໄປໃນຖ້ຳເລີຍເນາະ. ດຽວຈະພາທຸກຄົນເຂົ້າໄປທ່ຽວໄປຊົມທາງໃນເລີຍ. ນຳໜ້າ ເຂົ້າໄປກ່ອນໄດ້ໄໝ? ໄມ່ຕ້ອງກົວ ແອມ ດຽວ ໄມ່ມີອະໄລ. ຕອນນີ້ເຮົາຍ່າງເຂົ້າມາທາງດ້ານໃນແລ້ວເນາະ. ເຂົາຈະມີໄຟ ມິວ ເສື້ອ ໄມ່ຕ້ອງຢູ່ລ່າງຢູ່ແລ້ວ ເຮົາຖ່າຍວິດີໂອ. ເປັນໄກນຳທ່ຽວ ອະທິບາຍໃຫ້ໄດ້ໄໝ? ນ້ຳຍ້ອຍຫີນ ນ້ຳປູນ. ເຂົ້າມາຮອດທາງດ້ານໃນຖືວ່າງາມແຮງເນາະ. ມີຮອຍນ້ຳປູນທີ່ຍ້ອຍໄຫຼລົງມາຕາມຫີນ ເກາະຕິດກັນຄືທຸກຄົນເຫັນເລີຍເນາະ. ງາມແຮງ ເປີດໄວ້ ຈະເປັນແບບທຳມະຊາດສຸດໆເລີຍເນາະ. ທາງໃນກໍມີຄວາມສະດວກສະບາຍຫຼາຍ ທາງຍ່າງ ຄ້າຍໆຫີນປູນ ມາບໍ່ມື່ນເນາະ. ຄືທຸກຄົນເຫັນຮອຍນ້ຳປູນເນາະ ງາມແຮງ. ຕັ້ງເປັນກ້ອນ ໂຕທີ່ຢາດເທິງໆລົງມາເປັນຫີນຍ້ອຍ ແລ້ວກໍໂຕທີ່ຢອດຕິດຢູ່ກັບພື້ນຂຶ້ນມາເນາະ. ຖືວ່າງາມແຮງ ເປີດໄຟໃສ່ ໂອ້ ແຮງງາມ. ກໍເປີດໄຟໃສ່ກໍວ່າແຮງງາມເນາະ. ມືດເນາະ. ງາມແຮງເນາະ ປະມານນັ້ນເລີຍ. ເປັນ ເອີ້ນວ່າຫຍັງວະ ນ້ຳຫີນປູນມັນຍ້ອຍລົງມາ ແລ້ວຈະເປັນຫີນກ້ອນ. ເຂົາເປີດໄຟໃສ່ແລ້ວມັນ ສີມັນກໍແຮງໄດ້ເນາະ ງາມແຮງ. ທາງເຂົ້າສະດວກສະບາຍຫຼາຍເນາະ ເຂົາເທພື້ນເຂົ້າມາ ບໍ່ມື່ນ. ໄປ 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 ໄປ. ເຂົາບໍ່ໄດ້ກຳນົດເວລາທີ່ຄືວ່າ ງາມແຮງທາງໃນ. ລະວັງຕະຫຼາດ ຂາຍເຄື່ອງວະ. ບໍ່ເຫັນເຂົາຂຽນຂໍ້ມູນໃສ່ນີ້ພີ່ນ້ອງ. ະເລິກຢູ່ ເບິ່ງຕາມຖ້ຳນີ້ ແຕ່ວ່າມັນເປັນ ໂອ້ ຍັງມີຮາກໄມ້ນີ້. ຍັງຕີ ຢ່າ ທະລຸອອກຝັ່ງນັ້ນຕິ. ໂອ້ ມີຂຶ້ນໄດຂຶ້ນອີກ. ບ່ອນນີ້ຈະເປັນຂັ້ນໄດຂຶ້ນໄປອີກ. ໂອ້ ນີ້ ມີທາງສັກແຕ່ມັນເຫິງອີກ. ຍ່າງມາເປັນສອງຊັ້ນ ທາງຍ່າງລອດພື້ນ. ບ່ອນນີ້ເປັນສອງຊັ້ນເລີຍນີ້ ເຮົາຍ່າງລອດພື້ນເມື່ອກີ້. ໜ້າຈະຍ່າງທະລຸທາງຫຼັງເລີຍ. ມັນມີທາງອອກທາງຝັ່ງນີ້ເນາະ. ຖ້ຳນີ້ງາມແຮງ ອາກາດກໍໂລ່ງດີ. ໄດ້ຍ່າງລອດອອກໄປທາງ ທະລຸອອກມາທາງຫຼັງເນາະ. ງາມແຮງຢູ່ເນາະ. ຮ້ອນອອກບໍ່ນ້ອງ? ງາມແຮງແລ້ວບໍ່ນີ້ເນາະ. 머리 조심하세요. 나오실 거야. 머리 조심. ເປັນທາງອ້ອມອອກໄປເນາະ ຕົວນີ້. ທະລຸອອກມາທາງດ້ານຫຼັງເນາະ ຕົວນີ້. ຈະເປັນທາງອ້ອມມາທາງໃນອີກບັດ. ໂອ້ ມັນຍົມເອງ ບໍ່ເປັນຫຍັງດອກ ບໍ່ສູງ. ອາດຈະເປັນແຜນທີ່ໂຕທີ່ສະລິງ ແລ້ວກໍແຜນທີ່ຂໍ້ມູນ ກະດານຂ່າວຂໍ້ມູນເນາະ ກ່ຽວກັບສະຖານທີ່ທ່ອງທ່ຽວໃນຖ້ຳ ຂີ່ສະລິງເຂົ້າຖ້ຳ. ໂອເຄເນາະທຸກຄົນ ດຽວບ່າວລັກກີ້ຈົບຄລິບໄວ້ພຽງສ່ຳນີ້.